ພາຍຫຼັງແຜ່ນດິນໄຫວ, ກົມຄຸ້ມຄອງຄວາມປອດໄພອຸດສາຫະກຳພະລັງງານ, ກະຊວງພະລັງງານ ແລະ ບໍ່ແຮ່ ໄດ້ລາຍງານສະພາບຂອງໂຄງການເຂື່ອນໄຟຟ້າ ພາຍຫຼັງເກີດເຫດການແຜ່ນດິນໄຫວຢູ່ປະເທດມຽນມາ ໃນວັນທີ 28 ມີນາ 2025 ເວລາ 13 ໂມງ 20 ນາທີ ມີຄວາມແຮງຂະໜາດ 7.7 ຣິກເຕີ. ກົມຄຸ້ມຄອງຄວາມປອດໄພອຸດສາຫະກຳພະລັງງານ ກປພ ກະຊວງພະລັງງານ ແລະ ບໍ່ແຮ່ ຂໍຖືເປັນກຽດລາຍງານມາຍັງທ່ານເພື່ອຊາບກ່ຽວກັບສະພາບແຜ່ນດິນໄຫວທີ່ເກີດຂຶ້ນປະເທດມຽນມາ ໃນຄັ້ງວັນທີ 28 ມີນາ 2025 ທີ່ມີຄວາມແຮງຂະໜາດ 7.7 ຣິກເຕີ ຕາມລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ, ເຊິ່ງ ກປພ ໄດ້ມີການປະສານງານໄປຍັງບັນດາໂຄງການເຂື່ອນໄຟຟ້າ ຫຼັງຈາກເກີດເຫດການແຜ່ນດິນໄຫວ, ເຊິ່ງໂຄງການກໍໄດ້ມີລາຍງານຜ່ານກຸ່ມ WhatsApp ແຜນຮັບມືສຸກເສີນ ແລະ ກຸ່ມ Dam Safety Information ເຫັນວ່າທຸກເຂື່ອນມີສະພາບປົກກະຕິ, ບໍ່ໄດ້ຮັບຜົນກະທົບຈາກແຮງແຜ່ນດິນໄຫວ. ກປພ ຈະສືບຕໍ່ປະສານງານກັບໂຄງການ ເພື່ອກວດກາສຸກເສີນກ່ຽວກັບຄວາມປອດໄພຂອງເຂື່ອນ ແລະ ຈະລາຍງານມາເພີ່ມຕື່ມ, ເຊິ່ງຕາມລາຍງານມີ 23 ເຂື່ອນໄຟຟ້າດັ່ງນີ້: ໜຶ່ງ ໂຄງການເຂື່ອນໄຟຟ້ານ້ຳອູ 7, ສອງ ໂຄງການເຂື່ອນໄຟຟ້ານ້ຳອູ 6, ສາມ ໂຄງການເຂື່ອນໄຟຟ້ານ້ຳອູ 5, ສີ່ ໂຄງການເຂື່ອນໄຟຟ້ານ້ຳອູ 4, ຫ້າ ໂຄງການເຂື່ອນໄຟຟ້ານ້ຳອູ 3, ຫົກ ໂຄງການເຂື່ອນໄຟຟ້ານ້ຳອູ 2, ເຈັດ ໂຄງການເຂື່ອນໄຟຟ້ານ້ຳອູ 1, ແປດ ໂຄງການຄວາມຮ້ອນໄຟຟ້າຫົງສາ, ເກົ້າ ໂຄງການເຂື່ອນໄຟຟ້ານ້ຳງື່ມ 5, 10 ໂຄງການເຂື່ອນໄຟຟ້ານ້ຳທາ 1, 11 ໂຄງການເຂື່ອນໄຟຟ້ານ້ຳທາຫາດໝວກ, 12 ໂຄງການເຂື່ອນໄຟຟ້ານ້ຳແບງ, 13 ໂຄງການເຂື່ອນໄຟຟ້ານ້ຳງື່ມ 2, 14 ໂຄງການເຂື່ອນໄຟຟ້ານ້ຳຂອງໄຊຍະບູລີ, 15 ໂຄງການເຂື່ອນໄຟຟ້ານ້ຳງື່ມ 1, 16 ໂຄງການເຂື່ອນໄຟຟ້ານ້ຳມັງ 3, 17 ໂຄງການເຂື່ອນໄຟຟ້ານ້ຳຄານ 2, 18 ໂຄງການເຂື່ອນໄຟຟ້ານ້ຳຄານ 3, 19 ໂຄງການເຂື່ອນໄຟຟ້າເຊເສດ 3, 20 ໂຄງການເຂື່ອນໄຟຟ້າເຊປຽນເຊນ້ຳນ້ອຍ, 21 ໂຄງການເຂື່ອນໄຟຟ້ານ້ຳລີກ 1, 22 ໂຄງການເຂື່ອນໄຟຟ້ານ້ຳລີກ 1/2 ແລະ 23 ໂຄງການເຂື່ອນໄຟຟ້ານ້ຳຂອງຫຼວງພະບາງ. ດັ່ງນັ້ນ, ຈຶ່ງລາຍງານມາຍັງທ່ານເພື່ອຊາບ.